ອູດກັນເຊີກຳລັງເຮັດເຂົ້າຕົ້ມ. ໄຄເຊີຕ້ອງໄດ້ກຽມ ຄືມີຮວງເຂົ້າທີ່ເຮົາຈູດ ແລ້ວກໍມາຕຳເຊີ ສ່ຽວກໍຕຳນີ້ລະ ຕຳໃຫ້ມັນເຂົ້າດຽວ. ອ້າວ ອີແມ່ ຕາໃນ ແຕ່ມື້ອື່ນ ຕົ້ນຕັງຫຍ້າຫຼອກ ເຮັດອັນເອອູດ ເຊບໍ່ໄດ້ເຮັດ ເອອູດເຂົາ ເຂົາໂອະໄປແຮວສຸປິງນະ ເຮັດອອນຜູ້ດຽວ. ແລ້ວກໍມີຫໍ່ໝົກ ຫໍ່ໜາດ ຫໍ່ຫູແດມ ອີກທີແຕ່ເຂົ້າມືເດ້ ມີເຂົ້າຫ້າງ. ບັດນີ້ຕຳແລ້ວ ແລ້ວກໍຟັດ ຟັດເອົາຂີ້ເຫຍື້ອອອກ ມັນເຫຍື້ອມັນງາຈຽງຫັ້ນອອກ. ນີ້ ໜ້າກິນບໍ່ສຸວ່າ? ເຮັດແນວເດີຕໍ່ນີ້ນະແມ່? ຟັດ ຕໍ່ໄປຫັ້ນຟັດເດີ ຂັ້ນຕອນການ ເອົາໄປຫໍ່ ເອົາລົງມາອີກເນາະ ຟັດເອົາອັນນ່າ ເອົາຂີ້ເຫຍື້ອອອກ ເອົາຂີ້ເຫຍື້ອອອກ. ກະດູກເຮັດໃຫ້ບອກເດີ ເຮັດແມ່ ນະຄັບ ດຽວ ໂອ້ ຂະໜົມ. ອັນນີ້ສະຕອງ ຕອງທີ່ໄວ້ກະກຽມຫໍ່ເຂົ້າຕົ້ມ ຕອງຈິງ ອັນນີ້ ບ້ານຕູ້ສະເອີ້ນຕອງຈິງ. ຫໍ່ເຂົ້າຕົ້ມກໍມີເອ ຈື່ຈະເຈ ຈື່ອັນແນວເລີແນວກົວ ເອບໍ່? ຫໍ່ໄຕ້ບ້ານກັນເຊີ ເອົາຕົ້ມຖົ່ວລິນກັບນ້ຳມັນເຊີຫຼອກ ຫາໄປມີນ້ຳຕານ. ອັນນີ້ຊິເຂົາເອີ້ນເຂົ້າຕົ້ມເປ ອັນນີ້ຕ້ອງໄດ້ຕັດຕອງເປັນສາມແສກອອກ ຈຶ່ງມາຊ້ອນເຂົ້າດຽວໄດ້. ແລ້ວກໍເຮັດອີກຕື່ມອັນໜຶ່ງ ແລ້ວມາໂກມເຂົ້າດຽວບາດນີ້ ມາໂກມເຂົ້າດຽວແລ້ວກໍເລີຍຫໍ່. ບາດໄປຕຸ່ມແລ້ວມັນຈຶ່ງບໍ່ແຕກ ອັນນີ້ນະ. ຈອຍກູຫື່ນເຕີຫື່ນເນື້ອ. ນີ້ແລ້ວເນາະ ແລ້ວນຳກໍມາເຮັດເປັນປູດເປັນປູດໄວ້ ອັນເພແລ້ວກໍຫໍ່ຕໍ່. ອັນນີ້ສະໂຕປາ ອັນນີ້ເຮັດ ມີໂຕປາ ປາຢວກແດ່ ປາປິງ ປາປ່ານ ປາປ່ານເຂົາ ເຂົາເອີ້ນນະ. ເຮົາຕ້ອງໄປປິງ ອັນນີ້ເຮັດໝົກຢວກ ຕ້ອງມີໝົກຢວກໃສ່ປາມິນ ໃຜບໍ່ມີປາມິນ ເອົາປາແດກໃສ່ກໍໄດ້. ຄົນໃສ່ກັບປາອັນນີ້ ແລ້ວເອົາປາແດກຫ້ວຍໃສ່. ຈາບຸຍ ຕົ້ມເຂົ້າລຳໃຫ້ເຊີ ຮອດມື້ທີສອງແລ້ວກໍເລີຍຕົ້ມບາດນີ້.